ມື້ນີ້ກໍຕື່ນຕັ້ງແຕ່ເຊົ້າໆເນາະ ເພື່ອຊິອອກໄປນອນໄຮ່ເດ້. ເຈົ້າຂອງກໍໄດ້ຂີ່ລົດອີແຕນ ລົດກະບະຄໍຍາວເຮົາຕາມເຄີຍ ກໍຕົກຫຼຸມຊ້ຳນະ ພຸ້ນນະ ຄ້າງບາດນີ້ ລົດຄ້າງ. ເຂົາເວົ້າວ່າລົງ ລົງ ລົງ ເຂົາໄລ່ລົງລົດເນາະ ໃຫ້ໄປຍຸລົດເດ້ ລົດບໍ່ຂຶ້ນ. ນ້ອງສາວກໍເລີຍເວົ້າວ່າ ຖ້າຍຸມັນບໍ່ຂຶ້ນດອກ ຖ້າບໍ່ຍົກພຸ້ນ ເພິ່ນວ່າ. ກໍພາກັນແຕກລົງລົດຍົວໆເດ້ ລົງເພື່ອຊິຍຸລົດ ເພື່ອຊິເຮັດແນວໃດບໍ່ຮູ້ນຳເພິ່ນເນາະ. ກໍລົງມາພາກັນຍຸເດ້ ພໍຍຸໄປຍຸມາລົດມັນກໍຂຶ້ນເນາະ ຂຶ້ນມາກໍຄືມາຮອດຕູບເຈົ້າຂອງ ມຸ່ງໜ້າມາຫາສວນກາເຟເລີຍ ເພາະວ່າຄິດຮອດແຮງເນາະ ດົນບໍ່ເຫັນສວນຕົວເອງເດ້ ຄິດຮອດ. ມາກໍເຫັນສວນ ໂອ້ ປຶ້ມ ພໍໄດ້ເກັບ ເພາະວ່ານີ້ມັນບໍ່ງາມປານໃດເດ້ ແຕ່ຖ້າເວລາມັນສຸກນີ້ ໂອ້ໂຫ ໂຄດງາມເລີຍເດີ ຊິບອກໃຫ້ ສວນກາເຟກໍໄດ້. ປຶ້ມໄປນຳນະ ຖ້າເວລາມັນສຸກເນາະ ສີແດງໆ ຈັ່ງຊີ້ ໂອ້ ງາມ. ເຈົ້າຂອງກໍພັດຮ້ອນແດດສ່ຳນັ້ນເນາະ ຄືແນວວ່າຍຸລົດບັກດົນໆ ມັນ ເຈົ້າຂອງກໍເລີຍ ໄປອາບນ້ຳກ່ອນເດີມື້ນີ້ ສົງໄສຕອນແລງພຸ້ນແຫຼະຈັ່ງຊິໄດ້ເຮັດວຽກ ເຈົ້າຂອງວ່າ. ເຈົ້າຂອງກໍມາອາບນ້ຳ ເຫັນພຸ້ນ ອັນນັ້ນ ພີ່ເອື້ອຍກັບພີ່ອ້າຍ ບໍ່ແມ່ນ ເອື້ອຍກັບພີ່ອ້າຍ ເພິ່ນເສຍຫຍ້າເນາະ. ເຈົ້າຂອງວ່າ ໂອ້ ວິວຈະແມ່ນວ່າດີເນາະບ້ານເຮົາ. ອັນນີ້ກໍຄືນ້ຳໝ່ອງທີ່ເຈົ້າຂອງຊິອາບເນາະ ໂຄດໃສ ກິນກໍກິນຢູ່ນີ້ ເອົາໄປຕົ້ມເນາະ ກໍຄືຕັກໄປຕົ້ມແລ້ວກໍກິນ ນ້ຳກິນນ້ຳໃຊ້ຢູ່ນີ້ເບິດເນາະ. ມັນກໍບໍ່ໄກປານໃດຈາກໄຮ່ເດ້ ຈາກກະຕູບຫັ້ນນະ ເຂົາເອີ້ນ. ເຈົ້າຂອງກໍມາເລີຍ ອາບນ້ຳພຸ້ນ. ອັນດັບແລກກໍຊິພຸ້ນເດ້ ຊັກເສື້ອກ່ອນເລີຍເນາະ ເອົາສະບູມາກໍຊັກ ແຕ່ວ່ານ້ຳນີ້ສະບູບໍ່ຄ່ອຍມີຟອງ ເຂົາເອີ້ນບໍ່ຄ່ອຍມີປວກຫັ້ນນະ. ໃສ່ສະບູຫຼາຍປານໃດກໍບໍ່ຄ່ອຍມີປານໃດເນາະ ກໍຄືວ່າແຫຼະ ເສື້ອຈົນດຳເປັນສີນ້ຳຕານພຸ້ນນ້ຳ ຈັ່ງໃດມັນຊິມີສະບູມາໃສ່ອີກ. ອັນນີ້ກໍຊັກເນາະ ຊັກຊົງນ້ອຍເຂົາເອີ້ນ. ຕົບຍຸງໄປນຳເດ້ ຍຸງກໍໂຄດຫຼາຍແທ້ໆ ຍຸງກໍໄດ້. ມາສວຍໜ້າ ບໍ່ໄດ້ສີຟັນນີ້ ລືມຫຍັງເຂົາເອີ້ນ ລືມແນວຖູແຂ້ວ ອັນນະ ສີແຂ້ວ ອັນແມ່ນຫຍັງເຂົາເອີ້ນບໍ່ຮູ້ເນາະ. ມາເລີຍ ເຈົ້າຂອງກໍກຽມຊິອາບນ້ຳ. ອັນນີ້ກໍມາເອົາຫີນມາຖູຂີ້ໄຄເນາະ ຂີ້ໄຄອອກ ນີ້ພຸ້ນໆ ຈັ່ງຊີ້ລະບ້ານເຮົາ. ໂອ້ຍ ສະບູໄຫຼເນາະ ກໍລືມມາອາບ ບາດນີ້ຕັກຊົວໆໆ ພຸ້ນນີ້ ຄືໂຄດເຢັນເນາະ ນ້ຳໝ່ອງນີ້ໂຄດເຢັນ ກໍຄືເຂົາເອີ້ນວ່ານ້ຳມັນອອກບໍ່ເນາະ ມັນບໍ່ໄກຈາກໝ່ອງມັນອອກປານໃດເດ້. ເຮົາກໍອາບໄປເລື້ອຍໆ ແຕ່ມີການຕໍ່ຄິວກັນເດ້ ຖ້າວ່າອາບຕອນ ເຂົາເອີ້ນວ່າອາບຕອນເຢັນໆ ນະເນາະ ຕອນແລງໆ ຊິຕໍ່ຄິວເດ້ ແຕ່ຕອນນີ້ຕອນທ່ຽງບໍ່ຄ່ອຍເຫັນຄົນ. ຖ້າຕອນແລງໆ ນີ້ ໂອ້ໂຫ ຕໍ່ຄິວຍາວເປັນຍາວພຸ້ນເດີ ໝ່ອງອາບມັນນ້ອຍເນາະ. ພຸ້ນ ອາບນີ້ຈະແມ່ນວ່າມ່ວນ ຄືໂຄດສະບາຍໂຕເນາະ ມັນເຢັນໆ ຈັ່ງຊີ້. ນີ້ກໍແລ້ວລຽບຮ້ອຍ ເສັດສັບບາດ.